ເລີ່ມເນາະ ໂຕເຂົ້າມາບ່ອນ Submit My Property ນີ້ເນາະ ແລ້ວໂຕໃສ່ລະຫັດໂຕ 007 ເນາະ 78193003 Login ເນາະ Login ປຶບ ອັນນີ້ມັນໝາຍເລກທີ່ວ່າໂຕສາມາດໂພສໄດ້ ມັນມີໂພສທຳມະດາກັບໂພສແບບພິເສດ ເຂົ້າໃຈບໍ່? ໂພສພິເສດໝາຍຄວາມວ່າເຂົາຈະຈ້າງເຮົາ ຈ້າງພິເສດຫຍັງຊີ້ ອ້າຍຈະເປັນຄົນໃສ່ຕົວເລກວ່າຜູ້ໃດ ບາງຄົນຊິມີເອເຈນຄົນອື່ນ ອ້າຍໃຫ້ໂພສໄດ້ 5 ໃຫ້ 10 ຫຍັງຊີ້ນະ ແລ້ວວ່າກັນໄປ. ໂຕມາ Add New Property ຈັກໜ່ອຍ ແລ້ວສຸດທ້າຍແລ້ວອ້າຍຊິມາສອນ ມັນຈະມີວິທີແປພາສາອີກບັດໜຶ່ງ. Add New Property ນີ້ເນາະ ຕົວດຽວນີ້ແຫຼະ ບໍ່ຍາກດອກ ແລ້ວກໍເລີ່ມເລີຍນະ ກໍເປັນໜ້າຕາມາເລີຍ. Title ນີ້ເປັນຫົວຂໍ້ຫັ້ນແຫຼະ ຕົວນີ້ກໍເລີ່ມເລີຍກໍໄດ້ ອາດຈະເປັນ ຄັນຊິວ່າຕົວເມື່ອກີ້ແມ່ນບ້ານເນາະ ຂາຍບ້ານກໍໄດ້ ບ້ານກໍໄດ້ ເຮືອນກໍໄດ້ເນາະ ເຮືອນ ຕົວເຮືອນກໍອາດຈະໃສ່ລະຫັດນະ ຂີດລະຫັດໂຕ ສົມມຸດວ່ານະ ອາດຈະເປັນນົກ ສະບາຍດີນົກຊີ້ເນາະ 00031 ສົມມຸດວ່ານະ ລາຍລະອຽດເຮົາກໍ copy ຈາກນີ້ ພະຍາຍາມເບີໂທ ແລ້ວຊິບອກວ່າເບີໂທໄປໄວ້ໃສ copy ເນາະ ແຖວນີ້ ປຶບ ອັນນີ້ລາຄາ ລາວບໍ່ບອກ ໂອເຄ ແລ້ວເຮົາຄ່ອຍຕິດຕໍ່ຫາລາວອີກບັດໜຶ່ງເນາະ ສ່ວນລາຄາຢູ່ນີ້ 80000 ຊະ 80000 ເນາະ ນົກເນາະ ຢູ່ນີ້ 80000 ແຕ່ບັດນີ້ ຕົວນີ້ມັນແມ່ນ ຕົວນີ້ຄວາມໝາຍຄວາມວ່າ ຄັນຊິວ່າເຊົ່າເນາະ ເຊົ່າກໍທັບນີ້ໃສ່ເປັນເດືອນ ເດືອນກໍໄດ້ ພາສາລາວກໍໄດ້ ເດືອນ ຫຼື ຕ້ອງໄດ້ຖາມກ່ອນ ປີ ທັບເດ້ ລາຄານີ້ຕໍ່ປີ ສົມມຸດວ່າຫັ້ນນະ ແຕ່ຄັນວ່າຂາຍ ເຮົາບໍ່ຕ້ອງໃສ່ ບໍ່ຕ້ອງໃສ່ເລີຍ ແຕ່ວ່າອັນນີ້ກໍຄືວ່າ ຂ້ອຍຈະຂາຍລາຄາຈາກນີ້ຫານີ້ບໍ ອີ່ຫຍັງກໍວ່າກັນໄປຫັ້ນນະ ຕົວນີ້ນະ ແຕ່ວ່າຕົວນີ້ກໍບໍ່ຄ່ອຍໄດ້ໃຊ້ດອກ ແລ້ວຄ່ອຍມາລົງອີກບັດໜຶ່ງ ແລ້ວມັນມີປະເພດ ສົມມຸດວ່າອັນປະເພດເຮືອນເນາະ ແລ້ວເວລາແປແລ້ວໂຕກໍຊິເຫັນອີກບັດໜຶ່ງ ຄັນແປແບບອັດຕະໂນມັດນະ ຊ່ວຍແປແບບອັດຕະໂນມັດຊະ ຈິງມັນມີລະບົບຕົວນີ້ ໂອເຄ ເນາະ ເຮືອນເນາະ ບັດນີ້ ອັນນີ້ມັນເລ່ນແປວ່າເຊົ່າ ເຊລແມ່ນຂາຍ ອັນນີ້ຂາຍເນາະ ອັນນີ້ນະ ອັນນີ້ແມ່ນ ຕົວນີ້ມັນບໍ່ໄດ້ໃສ່ຫຍັງ ບໍ່ມີຫຍັງ ແຕ່ວ່າຕົວນີ້ລະ ມັນຈະມີລົບແປອີກບັດໜຶ່ງດອກ ອ້າຍຊິບອກນຳຫຼັງ ອັນນີ້ອາພາດເມັນບໍ ຄອນໂດຊີ້ນະ ເຮືອນຈັ່ງຊີ້ນະ ອັນນີ້ເຂດອຸດສາຫະກຳ ອັນນີ້ດິນລ້າໆ ດິນເປົ່າຫັ້ນນະ ອັນນີ້ແບບຫ້ອງການ ອັນນີ້ຮ້ານອາຫານຂາຍຍ່ອນ ວິນລາຈັ່ງຊີ້ນະ ແລ້ວຕົວນີ້ມັນເປັນເຮືອນ ສົມມຸດວ່າ ແລ້ວກໍມາເລືອກນີ້ ເລືອກຮູບ ອັນນີ້ຄັນ ຕົວກະທີ່ຮູບທີ່ເຮັດມາຫ້າໃບ ກໍກົດ ອັນນີ້ຮູບປຶບ ນີ້ຈະມີເຮືອນເນາະ ຄັນວ່າໂຕຢາກເຮັດໃຫ້ມັນແບບ ຄ້າຍວ່າເປັນ ໂຕຄືອ້າຍເວົ້າເນາະ ໂຕວາງທຳມະດາກັບວາງແບບເດັ່ນຫັ້ນນະ ໂຕກົດສອງເທື່ອ ມັນຈະມີກົດປຶບປັບປັບສອງເທື່ອຫັ້ນນະ ມັນຈະຂຶ້ນດາວ ສົມມຸດວ່າຊີ້ນະ ຫຼັງຈາກນັ້ນມາທີ່ຢູ່ ບັດນີ້ ຢູ່ໂຕກໍລອງເບິ່ງມັນທີ່ຢູ່ຢູ່ໃສ ອ້າວ ນີ້ ສີສະຫວາດແມ່ນບໍ່ ກັອບມາຊື່ໆນີ້ ກັອບປີ້ ສີສະຫວາດ ປັບ ປັບ ທີ່ຈິງຕົວນີ້ນີ້ນະ ອ້າຍຄິດວ່າເອົາເປັນພາສາລາວລອງກ່ອນກໍໄດ້ເດີ ລອງເບິ່ງ ພາສາລາວ ແຕ່ທີ່ຈິງມັນຄວນເປັນພາສາອັງກິດ ເພາະວ່າມັນຈະໄປອອກໄປຢູ່ ເວລາເຮົາຄົ້ນຫານະ ເປັນພາສາອັງກິດ ເພາະອ້າຍຕັ້ງເປັນພາສາອັງກິດເດ້ ແຕ່ວ່າລອງເຮັດເປັນພາສາລາວກ່ອນກໍໄດ້ ເອົາ ເມືອງແມ່ນຢູ່ນີ້ເດີ ເນເບີຮູດແມ່ນເມືອງນະ ຊິຕີ້ແມ່ນນະຄອນຫຼວງວຽງຈັນ ຊິຕີ້ແມ່ນແຂວງ ອັນນີ້ແມ່ນ 856 ແລ້ວອັນນີ້ປະເທດນີ້ ຕີ ຕົວຕີຄຳວ່າລາວ ພາສາອັງກິດ ລາວ ພິມຊື່ກໍໄດ້ ມັນອອກມາຕີປຶບໂລດ ເຫັນບໍ່? ເດ້ ແລ້ວບັດນີ້ຈຸດ ວາງຈຸດ ຄັນມັນຢູ່ໃສ ສົມມຸດວ່າບ້ານມັນຢູ່ສີສະຫວາດ ນີ້ຕົວຊອກເບິ່ງ ສີສະຫວາດຢູ່ໃສ? ສີສະຫວາດ ສີສະຫວາດຢູ່ໃສ? ນີ້ກໍຕີເຂົ້າໄປໂລດ ຫຼືວ່າໂຕຄັນຮູ້ຈັກວາງຈຸດກໍຕີ ເຂົາເອີ້ນວ່າລາຕິຈູດຫຍັງຫັ້ນນະ ລາຕິຈູດ ບໍ່ລາຕິຈູດຫຍັງຫັ້ນນະ ແລ້ວຊິສອນວິທີຊອກຫາລາຕິຈູດຫຍັງອີກບາດໜຶ່ງ ຄັນວ່າຫັ້ນນະ ແຕ່ວ່າອັນນີ້ຊື່ວ່າສີສະຫວາດ ມັນກໍຢູ່ແຖວໆນີ້ ຕົວຕິກໆໆຫຍັງແຖວນີ້ກໍໄດ້ ຫຼືວ່າຊູມເບິ່ງກໍໄດ້ ມັນຢູ່ໃສວະ ສີສະຫວາດຊີ້ນະ ອີ່ຫຍັງກໍວ່າກັນໄປ ໝາຍຊອກວິທີເອົາ ແລ້ວຄັນຕົວຕິກຕົວນີ້ ແປວ່າເຂົາເຈົ້າສາມາດເຫັນຫົວຖະໜົນຫົນທາງຢູ່ແຖວນັ້ນໄດ້ ແລ້ວຄືບ້ານຂ້າງນອກເຮົາເຫັນໄດ້ ສົມມຸດວ່າຕິກໂລດ ແຕ່ວ່າບໍ່ຕິກກໍໄດ້ ຄັນເຮົາບໍ່ແນ່ໃຈວ່າມັນຢູ່ໃສ ແລ້ວບັດນີ້ຂະໜາດເນາະ ເຮົາກໍເບິ່ງວ່າຂະໜາດນີ້ 4 ຄູນ 18 ກໍວ່າຄູນເອົາເທົ່າໃດ ສົມມຸດວ່ານະ ສົມມຸດວ່າຢູ່ນີ້ 4 ຄູນ 18 ນີ້ຄູນ ສົມມຸດຄືອັນນີ້ຕົວເຮືອນເທົ່າໃດ ສົມມຸດວ່ານະ 200 ສົມມຸດວ່າ ແລ້ວຫ້ອງຈັກຫ້ອງ? ເມື່ອກີ້ນີ້ເທົ່າໃດ? ຫ້ອງຫັ້ນສາມຫ້ອງ ສາມຫ້ອງນອນ ສອງຫ້ອງນ້ຳ ສອງຫ້ອງໂຖງ ອີ່ຫຍັງ ຫ້ອງຄົວ ອີ່ຫຍັງປະມານນີ້. ອັນນີ້ສາມເນາະ ໃນຫ້ອງນອນເນາະ ຫ້ອງນ້ຳເນາະ. ອັນນີ້ປີສ້າງເນາະ ເຢຍບິວ. ອັນນີ້ກາລາດ ກາລາດລົດບໍ່ມີກັບ ອັນນີ້ມີຫ້ອງໃຕ້ດິນບໍ່ ອຸປະກອນພາຍນອກມີຫຍັງ ກໍວ່າກັນໄປ. ແລ້ວອັນນີ້ໂຄງສ້າງ ແລ້ວອັນນີ້ໂຄງສ້າງ ປະເພດໂຄງສ້າງເປັນຫຍັງ? ດິນຈີ່ ໄມ້ ຫຼື ຊີເມັນ. ຊີເມັນໜ້າຈະເປັນດິນຈີ່ເນາະ. ອັນນີ້ຟລໍເດ້ ຟລໍມີສາມ ຟລໍແປວ່າຊັ້ນ ສາມຊັ້ນ ສາມຊັ້ນ. ແລະອັນນີ້ເປັນຂໍ້ມູນທີ່ວ່າເບີໂທຕິດຕໍ່ລູກຄ້າ ໃສ່ນີ້ ແປວ່າຄົນເຂົາເຈົ້າອື່ນ ຄົນເຂົາເຈົ້າຈະບໍ່ເຫັນ ປຶບ ນະ. ອັນນີ້ສະເພາະເຮົາເຫັນ ຈັ່ງຊີ້ນະ. ແລ້ວບັດນີ້ປະເພດ ອັນນີ້ມັນເປັນສະຖານະຂອງເຮືອນຫຼັງນີ້ເປັນຈັ່ງໃດ? ທຳມະດາ ແບບເຮືອນເປີດ ອີ່ຫຍັງກໍວ່າກັນໄປ. ແຕ່ຫຼັກໆກໍມີແຕ່ເຮົາໃສ່ normal ຫຼືວ່າເຂົາເຈົ້າຟ້າວຂາຍກໍເຮັດ hot offer ຫຼືຄັນເປັນເຮືອນໂຕເກົ່າເນາະ ມັນຈະຂຽນວ່າ new offer ແບບວ່າເຂົາເຈົ້າອາດຈະສະເໜີລາຄາໃໝ່ ຖືກລົງບໍ ຫຍັງກໍວ່າກັນໄປຈັ່ງຊີ້ນະ. ແຕ່ໃນນີ້ເຂົາເຮັດ normal ກໍໄດ້. ແລ້ວໂຕນີ້ກໍມີອຸປະກອນຫຍັງ ຕົວນັ້ນຊະ ຄືເຮົາເຄີຍລົງຫັ້ນນະ ມີຈິມ ໂຕະ ຕັ່ງ ມີສະໜາມຫຍ້າບໍ່ ມີຫຍັງ ດຽວລະບົບແປພາສາໂຕກໍຊິເຫັນຫຼາຍຂຶ້ນ. ໂຕເວລາໂຕເບິ່ງຄ່າວໆ ເວລາເຮັດນະ ເຮົາເບິ່ງຄ່າວໆ ຄ່າວໆກໍໄດ້ ບໍ່ຫຍັງ ບໍ່ຕ້ອງຄິດຫຍັງຫຼາຍ. ແລ້ວຄັນມັນມີວິດີໂອຫັ້ນນະ ໂຕເຂົ້າ YouTube ຢູ່ນີ້ກໍໄດ້ເນາະ ແລ້ວກໍເອົາລິງມາໃສ່ນີ້. ກັອບປີ້ລິງນີ້ ເຂົາເຈົ້າກໍສາມາດລິງໄປເບິ່ງຢູ່ YouTube ຫັ້ນໄດ້. ສົມມຸດວ່າ ແລ້ວຢູ່ນີ້ທີ່ຈິງມັນຈະເພີ່ມອີ່ຫຍັງກໍໄດ້ດອກ ຊັບຢູນິດອີ່ຫຍັງ ແຕ່ວ່າໂອເຄ ຕົວນີ້ບໍ່ສຳຄັນ ແລ້ວກໍແອັດ ຖືວ່າຈົບເນາະ. ຫຼັງຈາກນັ້ນແລ້ວ ອ້າຍຈະເປັນຄົນທີ່ ຖືວ່າອ້າຍເປັດ ມື້ນີ້ເຮົາໂພສເດີ ມີແຕ່ວ່າອ້າຍຈະຕ້ອງເປັນຄົນອະນຸມັດເອົາຂຶ້ນ ຊີ້ນະ. ບາດນີ້ສົມມຸດວ່າຕົງຊີ້ນີ້ຍັງບໍ່ຂຶ້ນນີ້ເນາະ ຍັງບໍ່ທັນໄດ້ຂຶ້ນ. ຂອງໂຕມີສອງຫຼັງນີ້ ອ້າຍສົມມຸດວ່າອ້າຍເຮັດຫັ້ນນະ ອັນນີ້ເປັນຫຼັງອ້າຍເຮັດທົດລອງອ້າຍຊື່ເນາະ. ນີ້ ບາດນີ້ອ້າຍ